ຄະນະກອງບັນຊາການທະຫານແຂວງສາລະວັນ ເຊິ່ງນຳໂດຍສະຫາຍພັນເອກ ໂສພາ ໂພໄຊຍະວົງ ຫົວໜ້າການເມືອງກອງບັນຊາການທະຫານແຂວງສາລະວັນພ້ອມຄະນະ ໄດ້ຕ້ອນຮັບສະຫາຍພັນເອກ ຮາວັນອາຍ ຄະນະປະຈຳພັກ, ຮອງຫົວໜ້າການເມືອງກອງບັນຊາການທະຫານນະຄອນເວ້ ພ້ອມດ້ວຍຄະນະ ໃນໂອກາດມາຢ້ຽມຢາມ ແລະ ເຮັດວຽກຢູ່ກອງບັນຊາການທະຫານແຂວງສາລະວັນ ໃນວັນທີ 31 ເດືອນມີນາຜ່ານມາ. ໂອກາດນີ້ສະຫາຍພັນເອກ ຮາວັນອາຍ ໄດ້ຕາງໜ້າໃຫ້ຄະນະຢ້ຽມຢາມກ່າວສະແດງຄວາມຊົມເຊີຍ ແລະ ຍິນດີຕໍ່ຜົນສຳເລັດໃນການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ແລະ ເນື່ອງໃນໂອກາດບຸນປີໃໝ່ລາວທີ່ຈະມາເຖິງນີ້, ໃນນາມຫົວໜ້າຄະນະຢ້ຽມຢາມເວົ້າລວມ ກໍຄືຄະນະພັກຄະນະບັນຊາ, ພະນັກງານນັກຮົບທົ່ວກອງບັນຊາການທະຫານນະຄອນເວ້ ສະແດງຄຳອວຍພອນໄຊອັນປະເສີດມາຍັງຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບໃນທົ່ວກອງບັນຊາການທະຫານແຂວງສາລະວັນ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງກົມກອງໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝຍິ່ງໆຂຶ້ນ. ໂອກາດດັ່ງກ່າວ, ສະຫາຍພັນເອກ ໂສພາ ໂພໄຊຍະວົງ ກໍໄດ້ຕາງໜ້າໃຫ້ຄະນະພັກຄະນະບັນຊາກອງບັນຊາການທະຫານແຂວງສາລະວັນ ກ່າວສະແດງຄວາມຂອບໃຈມາຍັງສະຫາຍພັນເອກ ຮາວັນອາຍ ທີ່ໄດ້ມີໂອກາດມາຢ້ຽມຢາມ ແລະ ເຮັດວຽກຢູ່ແຂວງສາລະວັນ, ພ້ອມທັງໄດ້ນຳເອົາວັດຖຸປັດໄຈ, ຄວາມຢ້ຽມຢາມຖາມຂ່າວ, ຄຳອວຍພອນມາມອບແດ່ພະນັກງານນັກຮົບທົ່ວກອງບັນຊາການທະຫານແຂວງສາລະວັນ ແລະ ໄດ້ໃຫ້ຄຳໝັ້ນສັນຍາວ່າຈະສືບຕໍ່ເສີມຂະຫຍາຍສາຍພົວພັນຄວາມສາມັກຄີ, ແລກປ່ຽນຂໍ້ມູນເຊິ່ງກັນແລະກັນ, ພ້ອມກັນຕ້ານສະກັດກັ້ນທຸກປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນ, ເຮັດໃຫ້ສະພາບມີຄວາມສະຫງົບຢູ່ເຂດຊາຍແດນ, ປະຊາຊົນສອງຝ່າຍໄດ້ມີຄວາມສະດວກໃນການທຳມາຫາກິນ.